ໃນວັນທີ 25 ມິຖຸນາ 2025 ພະແນກການເງິນນະຄອນຫຼວງວຽງຈັນ ຮ່ວມກັບຫ້ອງການການເງິນເມືອງໄຊເສດຖາ ໄດ້ຈັດຊຸດຝຶກອົບຮົມວຽກງານບັນຊີວິສາຫະກິດ ແລະ ການນຳໃຊ້ໂປຣແກຣມສົ່ງເອກະສານລາຍງານການເງິນຜ່ານລະບົບເອເລັກໂຕນິກ ພ້ອມທັງເຜີຍແຜ່ແນະນຳກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ແລະ ດຳລັດວ່າດ້ວຍການຄຸ້ມຄອງໃບເກັບເງິນໃຫ້ຫົວໜ່ວຍທຸລະກິດທົ່ວເມືອງໄຊເສດຖາ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ວໍລະເດດ ໂຄດສີເມືອງ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ຄຳສະຫວັນ ໂຄດໄຊ ຮອງເຈົ້າເມືອງເມືອງໄຊເສດຖາ, ມີຫົວໜ້າຫ້ອງການການເງິນເມືອງ, ຮອງຫົວໜ້າສ່ວຍສາອາກອນນະຄອນຫຼວງວຽງຈັນ, ມີບັນດາຫົວໜ່ວຍທຸລະກິດພາຍໃນເມືອງເຂົ້າຮ່ວມ. ໂອກາດນີ້ ທ່ານ ຄຳສະຫວັນ ໂຄດໄຊ ຮອງເຈົ້າເມືອງໄຊເສດຖາ ໄດ້ມີຄຳເຫັນວ່າ ການເຜີຍແຜ່ແນະນຳ ແລະ ຈັດຝຶກອົບຮົມໃນຄັ້ງນີ້ ເພື່ອໃຫ້ຫົວໜ່ວຍທຸລະກິດຮັບຮູ້ເຂົ້າໃຈໃນການຈັດຕັ້ງປະຕິບັດວຽກງານບັນຊີ ຕາມຫຼັກການບັນຊີ ແລະ ຮູບແບບການສົ່ງເອກະສານລາຍງານການເງິນປະຈຳປີຜ່ານທາງເອເລັກໂຕນິກ ເພື່ອຫຼຸດຜ່ອນກົນໄກຂອດຂັ້ນນຳສົ່ງເອກະສານລາຍງານການເງິນປະຈຳປີ, ປະຢັດເວລາ ແລະ ຄ່າໃຊ້ຈ່າຍໃນການສຳເນົາເອກະສານ ດ້ວຍຮູບການສົ່ງຜ່ານລະບົບໂປຣແກຣມທາງເອເລັກໂຕນິກ, ເຮັດໃຫ້ວຽກງານບັນຊີກ້າວໄປສູ່ລະບົບຄຸ້ມຄອງທີ່ທັນສະໄໝ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້, ຮັບປະກັນໃນການຄຸ້ມຄອງ, ຕິດຕາມ, ກວດກາ ແລະ ທີ່ສຳຄັນເຮັດໃຫ້ມີຄວາມສະດວກ, ທັນຕາມກຳນົດເວລາ. ວຽກງານການບັນຊີ, ການລາຍງານການເງິນ ເປັນພື້ນຖານໃຫ້ແກ່ການຄຸ້ມຄອງການເງິນ, ການກວດກາພາຍໃນວິສາຫະກິດ ແລະ ການກວດກາຈາກພາຍນອກ, ເປັນພື້ນຖານເງື່ອນໄຂເຂົ້າຫາແຫຼ່ງທຶນ ແລະ ທັງເປັນພື້ນຖານຄິດໄລ່ການຈັດເກັບພັນທາເຂົ້າງົບປະມານແຫ່ງລັດໃຫ້ມີຄວາມຍຸຕິທຳ. ສະນັ້ນຈຶ່ງຮຽກຮ້ອງໃຫ້ຜູ້ທີ່ເຂົ້າຮ່ວມໃນຄັ້ງນີ້ ເອົາໃຈໃສ່ຄົ້ນຄວ້າເອກະສານໃນການເຜີຍແຜ່ແນະນຳຄັ້ງນີ້, ຮັບຟັງ ແລະ ຕັ້ງຄຳຖາມຕໍ່ວິທະຍາກອນ ເພື່ອໃຫ້ມີຄວາມເຂົ້າໃຈຢ່າງເລິກເຊິ່ງ, ສາມາດນຳໄປຈັດຕັ້ງປະຕິບັດຕົວຈິງໃຫ້ຖືກຕ້ອງ ແລະ ຈົ່ງຖືວຽກງານນີ້ເປັນສຳຄັນ ແລະ ສືບຕໍ່ໂຄສະນາເຜີຍແຜ່ໃຫ້ກວ້າງຂວາງ ແລະ ທັນກັບສະພາບການ. ສຳລັບການເຜີຍແຜ່ກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປັບປຸງ ລວມເຖິງດຳລັດວ່າດ້ວຍການຄຸ້ມຄອງໃບເກັບເງິນ ແມ່ນເພື່ອສ້າງຄວາມຮັບຮູ້ໃຫ້ບັນດາທ່ານ ກ່ຽວກັບການປ່ຽນແປງຂອງກົດໝາຍວ່າດ້ວຍອາກອນມູນຄ່າເພີ່ມ ເພື່ອນຳໄປໃຊ້ເປັນບ່ອນອີງໃນການເຄື່ອນໄຫວທຸລະກິດ ແລະ ການຈັດເກັບລາຍຮັບ ສາມາດນຳໄປຈັດຕັ້ງປະຕິບັດຢ່າງເປັນເອກະພາບ, ມີປະສິດທິຜົນ, ສາມາດປະກອບສ່ວນໃນການມອບພັນທາອາກອນມູນຄ່າເພີ່ມໃຫ້ກັບເມືອງໃຫ້ນັບມື້ນັບຫຼາຍຂຶ້ນ. ຄຽງຄູ່ກັນນີ້, ບັນດາຫົວໜ່ວຍທຸລະກິດທີ່ເຂົ້າໃນລະບົບອາກອນມູນຄ່າເພີ່ມແລ້ວ ຫາກຍັງບໍ່ມີຄວາມເຂົ້າໃຈກ່ຽວກັບວຽກງານໃບເກັບເງິນ, ກໍອາດຈະມີການດຳເນີນທຸລະກຳບໍ່ຖືກຕ້ອງສອດຄ່ອງຕາມກົນໄກຂອງວຽກງານອາກອນມູນຄ່າເພີ່ມ. ການເຄື່ອນໄຫວທຸລະກິດກໍພົບຄວາມຫຍຸ້ງຍາກ, ການນຳໃຊ້ໃບເກັບເງິນທີ່ບໍ່ໄດ້ຮັບອະນຸຍາດ ຖືເປັນການລະເມີດລະບຽບກົດໝາຍ. ເພື່ອຫຼີກເວັ້ນບັນຫາເຫຼົ່ານີ້, ຈຶ່ງໄດ້ນຳເອົາຫົວຂໍ້ດັ່ງກ່າວມາເຜີຍແຜ່ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈໃຫ້ຫຼາຍຂຶ້ນ, ເພື່ອນຳໄປຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ເປັນເອກະພາບ.